ຖ້າເມຍເພິ່ນເກີດລູກນີ້ ເພິ່ນຈະມາໃຫ້ຢູ່ນີ້ເດ້ເນາະ. ຈະໃຫ້ຢູ່ນີ້ກ່ອນນີ້ເນາະ. ຢູ່ນີ້ແຫຼະ ໃຫ້ພັກຢູ່ນີ້ເນາະ ກິນນ້ຳ ດັງໄຟຢູ່ນີ້ແຫຼະເນາະ ເອົາລູກເອົາເຕົ້າຢູ່ນີ້ແຫຼະ. ຈະເຂົ້າເຮືອນບໍ່ໄດ້ເດ້ເນາະ. ຄວາມເຊື່ອຂອງເພິ່ນບອກວ່າ ນີ້ກ່ອນເພິ່ນຊິປູກໝາກພ້າວນີ້ນະເນາະ ມັນມີເບ້ຍໝາກພ້າວເດ້ນີ້ ນີ້ເຮົາກຳລັງເຫັນເດ້ນີ້. ເຮົາຍ້າຍອອກມາຢູ່ນີ້ໄດ້ຈັກປີແຫຼະ? ສາມ. ໂອ້ ໄດ້ 3 ປີແຫຼະ. ແມ່ນ. ປີໃດຊິໄປມ້າງ? ປີໜ້າແລ້ວຈັ່ງມາ. ປີໜ້າເນາະ. ເຮັດບຸນແລ້ວ. ປີໜ້າເດືອນຫຍັງ? ໝູ່ບ້ານໃໝ່ເພິ່ນອອກມາຢູ່ນີ້ ຕິດຖະໜົນໃຫຍ່ເລີຍເດ້ເນາະ. ກໍອາດຈະມີໄຟຟ້າແຫຼະ ກຳລັງລົງເນາະ ລັດຖະບານເພິ່ນກຳລັງລົງເສົາໄຟຟ້າໃຫ້ເດ້ເນາະ. ມີເສົາໄຟຟ້າແລ້ວ ຕຽມຈະເຂົ້າໄຟແລ້ວ ເພາະວ່າເພິ່ນກຳລັງຍ້າຍອອກມາໄດ້ປະມານ 1 ປີເນາະ ຍ້າຍອອກມາໄດ້ປະມານ 1 ປີນີ້ແຫຼະ. ໝູ່ບ້ານນັ້ນກະເພິ່ນຍັງເກັບໄວ້ຢູ່ຫັ້ນເນາະ ຍັງເກັບໄວ້. ຫຼາຍຄົນກໍຖາມວ່າເປັນຫຍັງຄືຕ້ອງເກັບໄວ້ເນາະ ກໍມີຄຳຖາມເນາະ ເປັນຫຍັງຄືຕ້ອງເກັບໄວ້? ເພາະວ່າທາງໝູ່ບ້ານເຂົາຈະມີຮີດຄອງຂອງເຂົາເນາະ ຈະມີຮີດຄອງ ເຂົາຕ້ອງເກັບໄວ້ກ່ອນ 1 ປີເນາະ ໃຫ້ຄົບ 1 ປີ ເພາະວ່າເຂົາຕ້ອງເຮັດບຸນກ່ອນເນາະ. ເຂົາເອີ້ນວ່າບຸນລະປືບ ພາສາປາໂກະເພິ່ນເນາະ ວ່າບຸນລະປືບ. ບຸນລະປືບຄືເຂົາຕ້ອງໄປເຮັດຮີດກັບວິນຍານກ່ອນເນາະ. ວິນຍານຄືເຂົາເອີ້ນວ່າຜີບັນພະບຸລຸດຂອງເຂົານະ ກ່ອນເນາະ. ເຂົາອາດຈະຂ້າສັດບໍ ບູຊາ ແລ້ວກະເຮັດປະເພນີຂອງເຂົາຫັ້ນແຫຼະເນາະ ແກ້ຮີດແກ້ຄອງເຂົາຫັ້ນແຫຼະຕ່າງໆ ແລ້ວເຂົາຄ່ອຍໄປຮື້ເຮືອນຊຸມນັ້ນມາເນາະ ມ້າງມາເນາະ. ເພາະວ່າບາງຄົນກໍແປກ ໂອ້ ເນາະ ເມື່ອມີຄົນຢູ່ກໍຄືເຮືອນກ້ຽງເຮືອນງາມເນາະ ເຮືອນຫຼັງບັກໃຫຍ່ ກໍຄືຕ້ອງເກັບໄວ້ຫັ້ນນະ. ທີ່ຈິງມັນກໍເປັນເຮືອນບ້ານຮ້າງແທ້ໃດ໋ ບໍ່ມີຄົນຢູ່ແທ້ເນາະ. ເອົາ ນີ້ແຫຼະໝູ່ບ້ານໃໝ່ຂອງເຂົາ ກໍມີແຕ່ຫຼັງງາມໆໃດ໋ ນີ້ ຄົນຫຼາຍໆ. ດຽວຈະພາເລາະນີ້ ເຮືອນເພິ່ນເຮັດໃໝ່ກໍງາມເດ້ເນາະ. ເພາະວ່າໄມ້ທາງເຂົາກໍຍັງຫຼາຍຢູ່ ຄ່ອນຂ້າງຍັງຫຼາຍຢູ່ເນາະ. ເອົາ ການອອກແບບເຮືອນນີ້ ແຕ່ວ່າເພິ່ນເຮັດເຮືອນໄມ້ເນາະ ຢູ່ພຸ້ນກໍຈະເປັນເຮືອນອັນນັ້ນຢູ່ ບາງເປັນເຮືອນໄມ້ໄຜ່ ນີ້ເປັນເຮືອນໄມ້ ງາມເດ້ເນາະ. ເພິ່ນກໍຍັງໃຊ້ໄຟໂຊລາເຊວຢູ່ ແສງອາທິດເນາະ. ຕອນນີ້ເຮົາກໍມາຕອນແລງ ຄ່ຳແລ້ວເນາະ ຄ່ຳແລ້ວ ເພາະວ່າອາກາດກໍໜາວເດ້ຢູ່ພີ້ ໜາວເຢັນແຮງເລີຍ. ໂອ້ ສວນເພິ່ນເນາະ ບ້ານໃໝ່ເດ້ເນາະ ເຂົາເອີ້ນວ່າບ້ານຈັດສັນແຫຼະຢູ່ນີ້ ເພາະວ່າຢູ່ຫັ້ນແຫຼະມັນເປັນເຫວເປັນຫຸບເຂົາເນາະ. ທາງພາກລັດເພິ່ນຕ້ອງໃຫ້ຍ້າຍອອກເນາະ ເພາະວ່າອາດຈະມີໂຄງການລົງໄປຢູ່ເນາະ. ໄດ້ຍິນວ່າແຖວເຂດນັ້ນບາງທີເພິ່ນອາດຈະເຮັດເຂື່ອນໄຟຟ້າກໍເປັນໄປໄດ້ ເພາະວ່າມັນເປັນຮ່ອງພູເຂົາເດ້ເນາະ ຕ້ອງໃຫ້ຍ້າຍອອກ. ຖ້າບໍ່ຍ້າຍອອກກໍມັນບໍ່ໄດ້ເນາະ ເພາະມັນເປັນຮ່ອງພູເຂົາ. ນີ້ບ້ານໃໝ່ກໍກວ້າງງາມຢູ່ເດ້ ເປັນໝູ່ບ້ານໃຫຍ່ແຫຼະ. ອັນນີ້ເປັນໝູ່ບ້ານຕຸງແຕງເນາະ ບ້ານເກົ່າທີ່ທຸກຄົນຖາມກໍເປັນບ້ານຕຸງແຕງເນາະ ຢູ່ແຂວງສາລະວັນເນາະ ເປັນຊົນເຜົ່າປາໂກະເນາະ. ນີ້ແຫຼະ ໝູ່ບ້ານໃໝ່ຂອງເພິ່ນ. ເອົາ ດຽວຈະພາເລາະອີກເດີເນາະ ເບິ່ງຄົນແຖວໝູ່ບ້ານນີ້ແຫຼະ. ນີ້ຕອນຄ່ຳ ມື້ນີ້ມັນໜາວເດ້ເນາະ ຄົນກໍມານັ່ງຈຸ້ມກັນແອວກັນລົມກັນຫຼາຍເດ້ເນາະ ຢູ່ນີ້ ນີ້ ບາງຄົນກໍແຕ່ງ ບາງທີແຕ່ງອາຫານນະ ໜຶ້ງເຂົ້າໜຶ້ງນ້ຳເດ້ນີ້ ບັນຊວນ ບັນຊວນ. ນີ້ເພິ່ນກຳລັງໜຶ້ງເຂົ້າ ໜຶ້ງເຂົ້າຢູ່ໃນ ໂອ້ຍ ເນາະ ນີ້ ບໍ່ເຫັນຮຸ່ງເນາະ ຍັງບໍ່ມີໄຟເດ້. ໄດ້ຫຍັງຈ້າມື້ແລງນະ ໄດ້ຫຍັງຈ້າໂດຍມື້ແລງ ເປັນກົວ ນີ້ອາຍະນີ້ ໄດ້ຫຍັງຈ້າໂດຍ ຮະ. ອັນນີ້ເປັນການສານໄມ້ໄຜ່ເພິ່ນ ເຮືອນໃໝ່ເດ້. ອັນນີ້ກໍເປັນອັນພິທີກຳເຂົາເຮັດ ທາງຄວາມເຊື່ອຂອງເຂົາເນາະ ກໍຕະການະເດ້ ເຂົາເຮັດຜີເຮືອນເຂົາເນາະ. ເປັນໃດຄືເຮັດແນວນັ້ນ? ເພາະວ່າແນວນັ້ນເປັນແບບວ່າ ມັນຍາວໄວ້ ມັນສູງໄວ້ເນາະ. ໂອ້ ແນວນັ້ນ ເວລາເຮົາປຸກ ຄວາມເຊື່ອຂອງເພິ່ນເນາະ ຄວາມເຊື່ອຂອງເພິ່ນບອກວ່າ ນີ້ກ່ອນເພິ່ນຊິປູກໝາກພ້າວນີ້ນະເນາະ ມັນມີເບ້ຍໝາກພ້າວເດ້ນີ້ ນີ້ເຮົາກຳລັງເຫັນເດ້ນີ້ ນີ້ ອັນນີ້ຄືເບ້ຍໝາກພ້າວເດ້ເນາະ ເພິ່ນເອົາມາໃສ່ອັນນີ້ເນາະ ໃສ່ໄມ້ໄຜ່ເຮັດເປັນອັນນີ້ແຫຼະ ມາຄ້ຳໄວ້ໃນນີ້. ຄວາມເຊື່ອເພິ່ນແຫຼະວ່າ ຖ້າເອົາມາໄວ້ຢູ່ນີ້ຫັ້ນນະ ມັນຊິເຮັດໃຫ້ຕົ້ນມັນນີ້ໃຫຍ່ໄວ. ຕົ້ນມັນໃຫຍ່ໄວ ຕົ້ນມັນຊິສູງຄືລຳອັນນີ້ແຫຼະເນາະ. ເນາະ ໂອ້ ແນວນັ້ນເນາະ. ກຳລັງເຫັນ ເພາະວ່າບໍ່ເຄີຍເຫັນເດ້ເນາະ. ແປກເດ້ເນາະ ແປກເດ້ ເພິ່ນຊິປູກຕົ້ນພ້າວເດ້. ເຮົາກໍເລີຍຖາມພໍ່ເຖົ້າຫັ້ນວ່າ ເປັນຫຍັງຄືຕ້ອງເອົາໄວ້ບ່ອນນີ້ເລີຍຫັ້ນນະ. ເພິ່ນບອກວ່າເວລາຝົນຕົກເນາະ ເວລາມີໝອກຍາມມື້ເຊົ້າກໍນ້ຳໝອກນ້ຳຄ້າງຫັ້ນນະ ຈະຍ້ອຍລົງມານີ້ ຍ້ອຍໃສ່ຍອດພ້າວນີ້ນະ. ມັນຈະຊຸ່ມເລີຍເພິ່ນວ່າເນາະ. ແລະສອງ ຖ້າມັນບໍ່ຍ້ອຍກໍໃກ້ປົງອ່ຽມນີ້ກໍໄຂປົງອ່ຽມມາແລ້ວກໍຫົດເອົາຫັ້ນນະ. ໂອ້ ເນາະ ຄວາມເຊື່ອເພິ່ນເນາະ ອັນນີ້ເປັນຄວາມເຊື່ອເພິ່ນເນາະ. ມາໄວ້ຄ້ຳນັ້ນນີ້ ເພື່ອມັນຈະສູງໄວເພິ່ນວ່າ ຕົ້ນມັນຈະສູງແນວນີ້ແຫຼະເນາະ. ເອົ້າ ນີ້ເຮົາກໍກຳລັງເຫັນນະເນາະ ກຳລັງເຄີຍເຫັນ ກຳລັງຮູ້ເນາະ ເພາະວ່າແຖວເຮົາກໍຖ້າປູກກໍປູກເລີຍເນາະ. ເອົ້າ ອັນນີ້ກໍຄວາມເຊື່ອສ່ວນບຸກຄົນຂອງຊົນເຜົ່າປາໂກະເພິ່ນເນາະ ທີ່ເພິ່ນເຄີຍປະຕິບັດກັນມາ. ອາກາດໜາວເດ້ມື້ນີ້ ຜິງໄຟ. ໂອ້ ມັນຊວນ ມັນຊວນ ອາກາດໜາວ ຜິງໄຟເນາະ. ໂອ້ ນຽດ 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 ແຂງແຮງ ແຂງແຮງເນາະ ເປັນເລື່ອງປົກກະຕິເນາະ ເພາະວ່າການຜິງໄຟກໍເຮັດໃຫ້ເຮົາໄດ້ນັ່ງເວົ້ານັ່ງລົມກັນໄດ໋ເນາະ. ຖ້າເຮົາຢູ່ແຕ່ໃນເຮືອນກໍມັນບໍ່ມ່ວນ ມັນບໍ່ມີໝູ່ເນາະ. ອອກມານອກຜິງໄຟນຳກັນນີ້ມັນມ່ວນ. ນີ້ພໍດີພໍ່ຄ້າເພິ່ນມາຂາຍເສື້ອຜ້ານີ້ ໃນກາງເດີ່ນບ້ານ. ໂອ້ ງາມເດ້ເສື້ອຜ້າເນາະ. ນີ້ ໂອ້ ນ້ອງໆເພິ່ນນະເນາະ ຫຼາຍເດ້ນ້ອງໆເພິ່ນ ທີ່ເຂົາອອກມາຈາກໝູ່ບ້ານເກົ່າຫັ້ນແຫຼະ. ບໍ່ໜາວບໍ່? ໜາວ. ໂອ້ຍ ໜາວ ໜາວຄືບໍ່ໃສ່ເສື້ອໜາໆແຫຼະ? ຮະ ໜາວຄືບໍ່ໃສ່ເສື້ອຫຼາຍໆ? ນີ້ນ້ອງໆເພິ່ນເບິ່ງເສື້ອຜ້າ. ດຽວພາເລາະແຖວໝູ່ບ້ານເດີ ນ້ອງໆເພິ່ນຜິງໄຟ. ນີ້ກຳລັງປູກຜັກ ຫົດຜັກ. ອໍ ກຳລັງເລີ່ມປູກຜັກເຮັດສວນເນາະ. ຫົວນີ້ດີເລີຍເດ້ເນາະ ເອົາໄມ້ຂັດນີ້ໄດ້ຫຼາຍປີອີກເດ້. ເປັນໝູ່ບ້ານໃໝ່ອັນນີ້ເນາະ ທີ່ເພິ່ນຍ້າຍມາໃໝ່. ເຮືອນອີກຫຼັງໜຶ່ງເນາະ ທີ່ເປັນເຮືອນໃໝ່ ເຮືອນໃໝ່ເຫັນບໍ່ເນາະ. ເພາະວ່າເພິ່ນຍ້າຍອອກມາແຕ່ພຸ້ນ ເພິ່ນເຮັດໃໝ່ ເຮັດໃໝ່ເລີຍເນາະ. ເນາະ ນີ້ ນີ້ ເຮືອນເກົ່າເພິ່ນກໍມີຢູ່ໃນພຸ້ນແຫຼະ ທັນໄດ້ມ້າງອອກມາເນາະແມ່ເນາະ. ວ່າເຮືອນເກົ່າຢູ່ບ້ານຍັງທັນໄດ້ຍ້າຍອອກມາເນາະ. ເພາະວ່າເພິ່ນຈະບໍ່ເຂົ້າໃຈພາສາລາວປານໃດ ເພາະວ່າຜູ້ຍິງຈະບໍ່ຄ່ອຍເຂົ້າໃຈປານໃດ. ແຕ່ວ່າເຂົາອອກມາໃໝ່ນີ້ ເຂົາກໍຈະເຮັດຫ້ອງນ້ຳຫ້ອງຫຍັງແລ້ວເນາະ ຈະມີຫ້ອງນ້ຳ ນີ້ຫ້ອງນ້ຳອັນນີ້ ເພາະວ່າເຮືອນເຂົາກຳລັງຕັ້ງໃໝ່ ເຂົາອອກມາຊຸມຊົນໃໝ່ເນາະ. ເອົາ ເພື່ອທຸກຄົນຈະໄດ້ເຫັນ ແລະ ຈະເຂົ້າໃຈເດີ ສຳລັບວິດີໂອທີ່ເຮົາກໍໄດ້ຖ່າຍໃນມື້ນັ້ນເນາະ. ຫວັງວ່າ FC ບາງຄົນກໍບໍ່ເຂົ້າໃຈວ່າ ໂອ້ ເຂົາຍ້າຍອອກມາ ຄືບໍ່ມີ ເຮືອນບໍ່ມ້າງຫັ້ນນະ ເປັນຫຍັງຄືຍ້າຍອອກມາ ບາງຄົນກໍເສາະສາເຫດຫຍັງເນາະ ຫຼາຍຄົນກໍຖາມເນາະ ຢາກເຂົ້າໃຈ. ຕອນນັ້ນເຮົາກໍບໍ່ໄດ້ອະທິບາຍໃຫ້ເຂົ້າໃຈເນາະ ກໍຂໍໂທດຫຼາຍໆ. ເອົາເນາະ ຖ້າເຮົາ FC ບໍ່ຖາມ ເຮົາກໍຈະບໍ່ໄດ້ມີຄຳຕອບເນາະ. ຖ້າ FC ມີຄຳຖາມ ເຮົາກໍຊິມີຄຳຕອບໃຫ້ ເພາະວ່າເຮົາກໍຈະໄປຊອກຫາຄຳຕອບກັບຄຳຖາມທີ່ FC ຖາມເນາະ. ເພາະວ່າບາງຢ່າງເຮົາບໍ່ຮູ້ ເຮົາກໍບໍ່ຕອບເນາະ. ອັນນີ້ກໍຂໍໂທດຫຼາຍໆເດີ ສຳລັບ FC ທີ່ຖາມເຮົາເນາະ. ບັນຊວນ ນີ້ແມ່ເພິ່ນນີ້ ຜິງໄຟເນາະ ນຽດເນາະ. ນີ້ຟືນຫຼາຍໆເດ້ນີ້ ເຮືອນໃໝ່ເພິ່ນອັນນີ້ ນີ້ເນາະ. ຫຼາຍຄົນກໍຂ້ອງໃຈເດ້ວ່າ ໂອ້ ເນາະ ເຂົາຕັ້ງເຮືອນນີ້ ໃຊ້ຫີນຕັ້ງແນວນີ້ເລີຍເນາະ ເຮືອນບໍ່ລົ້ມບໍ່ເນາະ. ເມື່ອລົມພັດມາເດ້ ເຮືອນບໍ່ລົ້ມບໍ່ເນາະ ບໍ່ປິວບໍ່? ກໍບໍ່ເປັນຫຍັງເນາະ ບໍ່ສາມາດປິວໄດ້ ເພາະວ່າລົມພາຍຸກໍບໍ່ຄ່ອຍມີດອກເນາະ ທາງເຂດເຮົາກໍບໍ່ຄ່ອຍມີລົມພາຍຸທີ່ຈະມາພັດໄປດອກ. ເພາະວ່າເຂົາຕັ້ງໄວ້ ໜຶ່ງ ປ້ອງກັນເຮືອນຊຸດລົງເນາະ ບໍ່ໃຫ້ເຮືອນຊຸດລົງ ສອງ ກໍປ້ອງກັນປວກເນາະ ປວກບໍ່ກິນເດ້ນະ. ນີ້ ໂອ້ ເຮືອນງາມເນາະ ງາມ ຜິງໄຟ ໄດ້ເຮືອນໃໝ່ແລ້ວອັນນີ້. ເຮືອນເກົ່າເດ້ ຍາກ ເຮືອນເກົ່າຢູ່ ຕອກຫີນ ຢູ່ບ້ານເກົ່າແລ້ວເນາະ ຢູ່ຕຸງແຕງ ຢູ່ບ້ານເກົ່າແລ້ວ. ນີ້ຜິງໄຟ ເພາະວ່າອາກາດໜາວເດ້ເນາະ. ໜາວ ອາກາດໜາວ ຜິງໄຟ. ໄດ້ຫຍັງກິນເຂົ້າແຫຼະ? ໄດ້ຫຍັງຈະໂດຍ? ບໍ່ ຮະ? ບໍ່ສຸກ. ໄດ້ຫຍັງຈະໂດຍມື້ນີ້? ຈະໂດຍ. ໄດ້ຫຍັງແຫຼະ? ກິນກັບປີ້ງໄກ່ບໍ່? ແກງປາບໍ່? ບໍ່ມີແກງ. ແລ້ວກິນກັບແຈ່ວຫວາ? ແຈ່ວ. ຄິດວ່າກິນກັບແກງປາ. ມີປາ ປາບໍ່ມີເງິນ ເນາະ. ໂອ້ ປາຫ້ວຍເດ້ ປາຫ້ວຍເນາະ. ອັນນີ້ເປັນເຮືອນຄົວເພິ່ນເນາະ. ໂອ້ ຄັກເດ້ ອຸ່ນດີເນາະ. ເມື່ອເຂົ້າມາໃນເຮືອນຜິງໄຟກໍອຸ່ນດີ ຄັກເລີຍ. ເອົາ ດຽວຊິໄປເລາະຫຼິ້ນກາງບ້ານກ່ອນເດີແມ່ເດີ. ອັນນີ້ເປັນຄອກແບ້ເພິ່ນເນາະ ຄອກແບ້ແມ່ເພິ່ນ. ນີ້ແຫຼະພາບບັນຍາກາດວິຖີຊາວບ້ານເນາະ. ຊົນເຜົ່າ ວິຖີຊົນເຜົ່າ ວິຖີຊາວບ້ານເນາະ. ພາບບັນຍາກາດທີ່ມາໃຫ້ FC ໄດ້ເບິ່ງໄດ້ເຫັນໄດ້ຊົມກັນເນາະ. ວິຖີຊີວິດແຕ່ລະທ້ອງຖິ່ນແຕ່ລະເຂດກໍບໍ່ຄືກັນໃດ໋ ແຕກຕ່າງກັນເນາະ. ພູມປັນຍາແຕ່ລະທ້ອງຖິ່ນກໍບໍ່ຄືກັນອີກ. ເພາະວ່າຄວາມແຕກຕ່າງຂອງແຕ່ລະເຂດເນາະ ການຊຳນານ ການລຶ້ງເຄີຍເນາະ ທີ່ບັນພະບຸລຸດໄດ້ຖ່າຍທອດສອນໃຫ້ ກໍແຕກຕ່າງກັນຫັ້ນນະ. ເນາະ ສະນັ້ນເຮົາກໍຈະໃຫ້ທຸກເຂດຄືກັນກໍເປັນໄປບໍ່ໄດ້ທີ່ຈະຄືກັນຫັ້ນນະເນາະ. ເນາະ ອັນນີ້ເພິ່ນກຳລັງປູກໝາກອຶໝາກຖົ່ວເນາະ ເປັນຮົ້ວສວນ ກໍມ່ວນເດ້ເນາະ. ເປັນໝູ່ບ້ານທີ່ມີຄວາມອົບອຸ່ນຢູ່ ແຊວໆຢູ່ກັນເດ້ ຍາມແລງ. ພໍດີຍາມແລງຄົນກໍກຳລັງມາແຕ່ໄຮ່ແຕ່ສວນເດ້ເນາະ. ນີ້ ບ້ານນີ້ກໍຈະກວ້າງຂຶ້ນກວ່າເກົ່າຢູ່ ຈະກວ້າງຂຶ້ນໂຕນີ້ ເພາະວ່າມັນໃຫຍ່ເດ້. ນີ້ເດີ່ນບ້ານເດີ່ນເຮືອນກໍຈະໃຫຍ່ຂຶ້ນ ເພາະວ່າໝູ່ບ້ານໂຕເກົ່າຫັ້ນຈະແຄບເດ້ ເພາະວ່າມັນຢູ່ຕະລິ່ງເດ້ເນາະ. ການຂະຫຍາຍເຮືອນກໍອອກຍາກຢູ່. ຖ້າບາງປີເປັນລະດູຝົນທີ່ຝົນຕົກແຮງໆນະເນາະ ທີ່ຝົນຕົກແຮງໆ ກໍນ້ຳຖ້ວມເດ້ເນາະ. ນ້ຳຖ້ວມໃນບາງຄອບຄົວຊື່ໆ ທີ່ມັນຢູ່ໃກ້ອັນຫ້ວຍຫັ້ນນະ. ແລ້ວກໍບາງປີກໍອາດຈະຕະລິ່ງຫັ້ນ ຕະລິ່ງທາງລົງຫັ້ນ ມັນເຈື່ອນເນາະ ເຈື່ອນລົງມາໃນເຮືອນເພິ່ນເດ້. ອັນນີ້ຕົວບ້ານເກົ່າເດີ ບ້ານເກົ່າບ້ານລ້າງທີ່ເຮົາເຂົ້າໄປຫັ້ນແຫຼະ. ບາງຄົນວ່າລ້າງນີ້ ໂອ້ຍ ລ້າງຖ້ວຍລ້າງຈານເນາະ. ຂໍໂທດຂໍອະໄພເນາະ ເພາະວ່າສຳນຽງການເວົ້າ ບາງຄັ້ງເຮົາເວົ້າອອກພາສາໄທບ້ານຮ້າງກໍຄ່ອນຂ້າງຍາກເນາະ ການຫັນຫຼິ້ນຂອງສຽງເນາະ. ເພາະວ່າພາສາລາວກໍຈະໃຊ້ ລໍລິງຫຼາຍເນາະ ຈະບໍ່ໄດ້ໃຊ້ລໍເຮືອເນາະ. ກໍຂໍໂທດຂໍອະໄພນຳ FC ເດີເນາະ ໃນຄຳເວົ້າຄຳຈາບາງຄັ້ງກໍຖືກແດ່ຜິດແດ່ ເພາະວ່າເຮົາກໍພະຍາຍາມຢາກສື່ສານໃຫ້ FC ຝັ່ງໄທນຳເນາະ ໄດ້ເຂົ້າໃຈນຳຫັ້ນແຫຼະເນາະ. ຖ້າເຮົາເວົ້າແຕ່ຄຳສັບພາສາລາວກໍ ພີ່ນ້ອງທາງຝັ່ງໄທເຮົາເດ້ຊັ້ນເນາະ FC ຝັ່ງໄທເຮົາກໍຫຼາຍຢູ່ເນາະ. ເອົາ ອັນນີ້ກໍແນວໃດກໍຢ່າຖືໂທດໂກດກັນເນາະ ພີ່ນ້ອງເອີຍເນາະ. ຖືວ່າເປັນຢາກເວົ້າຜິດເວົ້າຖືກກະ ບາງຄັ້ງກະພີ່ນ້ອງແປເອົານຳເດີເນາະ. ເອົາ ນີ້ແມ່ເພິ່ນກຳລັງຫົດສວນ ເຂົາຈະມີສວນຄົວຕ່າງຫາກເລີຍນະ. ນີ້ ແມ່ເພິ່ນກຳລັງຫົດສວນນັ້ນແຫຼະ. ນີ້ ຫົດຜັກບໍ່? ເນາະ ອັນເປັນຫຼຸມ ເປັນຫຼຸມນີ້ ສະໄໝກ່ອນລະຫຼຸມລະເບີດໄດ໋ທຸກຄົນເນາະ. ເປັນຫຼຸມລະເບີດສະໄໝສົງຄາມເດີ. ອັນນີ້ຫຼຸມລະເບີດ ສະໄໝສົງຄາມກ່ອນ ມີຫຼຸມລະເບີດ ແຕ່ປັດຈຸບັນນີ້ຊາວບ້ານເພິ່ນກໍມາໃຊ້ປະໂຫຍດເລີຍເນາະ ມາເຮັດໜອງປາເນາະ ມາເຮັດເປັນໜອງປາ ແລ້ວກໍເຮັດເປັນໜອງປູກ ເອົາເກັບນ້ຳຫົດຜັກແນວນີ້ເນາະ. ເປັນຮົ້ວສວນ ນີ້ເນາະ ອັນນີ້ບ່ອນເພິ່ນຈະເຮັດລ້ຽງປາເນາະ ເພາະວ່າໂຄງການທາງພາກລັດເພິ່ນກໍມາສົ່ງເສີມເລື່ອງກະສິກຳເນາະ. ກະສິກຳການປູກຝັງ ເພາະວ່າເນື່ອງຈາກວ່າເພິ່ນໃຫ້ຍ້າຍເນາະ ເພາະວ່າທາງໂຄງການຕ່າງໆທີ່ຈະເຂົ້າມາພັດທະນາຊຸມຊົນຫັ້ນນະ ໃຫ້ມີຊຸກຍູ້ສົ່ງເສີມການເປັນຢູ່ໃຫ້ດີຂຶ້ນນະ. ເພາະວ່າຖ້າວ່າຢູ່ໃນໝູ່ບ້ານທີ່ຫ່າງໄກຫຼາຍເນາະ ມັນອາດຈະດີສຳລັບຄົນໃນເມື່ອກ່ອນຢູ່ເນາະ ແຕ່ວ່າຖ້າເຮົາເບິ່ງໄກໆກວ້າງໆຫັ້ນນະເນາະ ໜຶ່ງ ພື້ນທີ່ມັນຈະແຄບເນາະ ໃນການຂະຫຍາຍໝູ່ບ້ານຍາກຫັ້ນນະ. ແລ້ວນັ້ນ ດັ່ງນັ້ນເພິ່ນຈຶ່ງຍ້າຍ ໃຫ້ຍ້າຍອອກເນາະ. ສອງ ກໍການໄຟຟ້າເນາະ ກໍເຂົ້າໄປຍາກ ຄ່ອນຂ້າງຍາກ. ບາດນີ້ທີ່ນີ້ຈະສ້າງສຸກສາລາຫຍັງກໍຍາກເນາະ ເພາະວ່າ ອັນນີ້ເປັນເຮືອນຫຼັງໃໝ່ທີ່ເພິ່ນເຮັດເດ້ເນາະ ງາມ. ນີ້ເປັນຮົ້ວ ຫ້ອງນ້ຳເນາະ ກໍມີແຫຼະເນາະ. ເອົາ ນີ້ແຫຼະເນາະ ເປັນພາບບັນຍາກາດຢູ່ໝູ່ບ້ານຕຸງແຕງ ແຂວງສາລະວັນເນາະ ເປັນໝູ່ບ້ານໃໝ່ເນາະ ທີ່ຊາວບ້ານຍ້າຍອອກມາໃນໝູ່ບ້ານຮ້າງຫັ້ນແຫຼະເນາະ ບ້ານຮ້າງຫັ້ນແຫຼະເນາະ ບ້ານຮ້າງ ທີ່ຍ້າຍອອກມາແຫຼະ ທີ່ FC ຫຼາຍໆຄົນກໍຂ້ອງໃຈຖາມວ່າ ເຂົາຍ້າຍແລ້ວໄປຢູ່ໃສເນາະ ຢາກເຫັນບ້ານໃໝ່ຂອງເຂົາຢູ່ໃສ ເປັນແນວໃດເນາະ. ອັນນີ້ແຫຼະເປັນໝູ່ບ້ານໃໝ່ທີ່ຊາວບ້ານເພິ່ນມາຢູ່ເນາະ. ເອົາເນາະ ນີ້ ອັນນີ້ນີ້ເປັນບ່ອນທີ່ເພິ່ນເກີດລູກເນາະ. ເພິ່ນເກີດລູກນີ້ ເຂົາຈະບໍ່ໄດ້ໃຫ້ຂຶ້ນຢູ່ເຮືອນໃດເນາະ ນີ້ຈະຢູ່ນີ້ແຫຼະ. ນີ້ຈະໃຫ້ຢູ່ກຳຢູ່ໄຟຢູ່ນີ້ແຫຼະ ໃຫ້ຢູ່ນີ້ເນາະ ໃຫ້ຢູ່ນີ້ກ່ອນເນາະ ພຸ້ນແຫຼະ ຈົນປະມານເປັນທິດພຸ້ນແຫຼະເນາະ. ເປັນທິດ ກໍຈະໃຫ້ຂຶ້ນໄປຢູ່ເຮືອນໄດ້ບັດນີ້ ຢູ່ເຮືອນກໍຢູ່ເຮືອນຄົວໄດ້ຕ່າງຫາກ ຈະບໍ່ໄດ້ຂຶ້ນເຮືອນໃຫຍ່ໄດ້ ເພາະວ່າມັນຈະຜິດຮີດເຂົາເນາະ ເພາະວ່າເຂົານັບຖືຜີເດ້ເນາະ ມັນເປັນຮີດຂອງເຂົາ ປະເພນີຂອງເຂົາຫັ້ນນະ. ຈະບໍ່ໃຫ້ຂຶ້ນໄປຫັ້ນນະເນາະ. ອັນນີ້ເປັນຄວາມເຊື່ອເນາະ ຂອງແຕ່ລະທ້ອງຖິ່ນ. ໂອ້ ເນາະ ນີ້ແຫຼະນະ ຢູ່ນີ້ກໍຈະເປັນບ່ອນເພິ່ນອາບນ້ຳນີ້ເດ້ເນາະ ເປັນນ້ຳປະປາ ນ້ຳບາດານຢູ່ນີ້ ເພິ່ນອາບນ້ຳຢູ່ນີ້ເລີຍເນາະ. ອັນນີ້ເປັນບ່ອນເພິ່ນມາອາບນ້ຳຕອນແລງເດ້ເນາະ. ເພາະວ່າເມື່ອເຮົາເຂົ້າມາພີ້ກໍຈະເຫັນເນາະ ເຂົາກຳລັງເລີ່ມປູກສ້າງໃໝ່ເດ້ເນາະ. ບາງຄົນກໍອາດຈະຜູກພັນກັບບ້ານເກົ່າຢູ່ເນາະ. ເຮົາກໍໄດ້ຍິນອັນຜູ້ເຖົ້າຜູ້ໜຶ່ງເວົ້າໃຫ້ຟັງວ່າມີໝູ່ບ້ານຢູ່ພູເຂົາພຸ້ນນະ ບ້ານນັ້ນກໍບອກວ່າ ໂອ້ຍ ເປັນແນວໃດເຮົາກໍບໍ່ຍອມອອກ ຊິເປັນຊິຕາຍເຮົາກໍບໍ່ອອກ. ແຕ່ວ່າສຸດທ້າຍເພິ່ນກໍໄດ້ອອກເນາະ ໄດ້ຍ້າຍອອກມາຢູ່ບ້ານໜຶ່ງຄືກັນເນາະ. ນີ້ແຫຼະ ນີ້ ອັນນີ້ເພິ່ນເຮັດຮົ້ວປ້ອງກັນນັ້ນນະເນາະ ປ້ອງກັນໂຕສັດເນາະ. ເພາະວ່າເພິ່ນລ້ຽງແບ້ລ້ຽງງົວນະ ຖ້າເພິ່ນບໍ່ເຮັດໄວ້ແນວນີ້ແຫຼະ ມັນຈະກັດກິນເບິດນີ້ ນີ້ເນາະ. ນີ້ເພິ່ນຈະເຮັດ ໂອ້ ໄດ້ຫຼາຍປີຢູ່ໄດ໋ນີ້ເນາະ. ເພິ່ນເອົາໄມ້ໄຜ່ທີ່ເປັນລຳມາເລີຍ ມາກາດຂະໜານກັນເນາະ ຈົນກວ່າຕົ້ນໄມ້ຈະໃຫຍ່ຂຶ້ນສູງ ແລະເຮັດໃຫ້ໂຕສັດກັດກິນບໍ່ໄດ້ເນາະ. ນີ້ຄອກງົວເພິ່ນ ນີ້ຈະມີເສັ້ນທາງເດ້ຕ່າງໆນີ້ນະ ກໍຄັກ ກໍງາມກວ່າບ້ານເກົ່າອີກ ບ້ານໃໝ່ກໍເນາະ. ກໍງາມແນວລະແບບເນາະ ໄດ້ບັນຍາກາດແນວລະແບບ ເພາະວ່າຢູ່ນີ້ກໍຈະມີພູເຂົາຄືກັນເນາະ ຈະມີໝອກລົງມານີ້ນະເນາະ. ຕອນນີ້ມີມືດໝອກເລີຍ ໜາວພ້ອມ ອາກາດໜາວຢູ່ປະມານ 18 ອົງສານີ້ ແຕ່ວ່າຊາວບ້ານເພິ່ນມາອາບນ້ຳສະບາຍເລີຍຢູ່ນີ້ເນາະ ເພາະວ່າເຂົາລຶ້ງເຄີຍກັບອາກາດໜາວຫັ້ນນະ. ສະບາຍເລີຍນີ້ ແຕ່ວ່າເຮົານີ້ໜາວເດ້ ອາບນ້ຳນີ້ຄ່ອນຂ້າງຍາກເລີຍ ຄ່ອນຂ້າງຍາກ ແຕ່ວ່າຊາວບ້ານເພິ່ນອາບໄດ້ສະບາຍເລີຍ. ອັນນີ້ເປັນໂຄງການສຸພານິມິດເພິ່ນເນາະ ມາສ້າງເນາະ ມາສ້າງໃຫ້ ແລ້ວກະເຈາະນ້ຳບາດານນີ້ເດ້ເນາະ ເຈາະນ້ຳບາດານນີ້ຢູ່ກາງບ້ານເລີຍ ເພິ່ນສາມາດໃຊ້ນ້ຳບາດານອັນນີ້ໄດ້ເລີຍນະ. ກະຊາວບ້ານກໍບໍ່ໄດ້ໄປຕັກນ້ຳໄກ ເພາະວ່າຢູ່ບ້ານນີ້ເພິ່ນກໍຈະເຮັດຫຼາຍບ່ອນ ແລ້ວກໍກໍ່ກຳແພງນີ້ໃຫ້ຊາວບ້ານສາມາດມາອາບນ້ຳຢູ່ນີ້ໄດ້ເດ້ເນາະ. ຢູ່ນີ້ຈະກວ້າງກວ່າເນາະ ກວ້າງກວ່າບ້ານເກົ່າ ແຕ່ວ່າມີລົມໄດ໋ຢູ່ນີ້ ເພາະວ່າລົມມັນລົງມາຈາກພູເຂົາພຸ້ນເນາະ. ແຕ່ວ່າບ້ານເກົ່ານີ້ບໍ່ມີລົມໄດ໋ ເພາະວ່າມັນບຸ້ງເລີຍ ມັນບຸ້ງລົງ ເຂົາເອີ້ນວ່າພູເຂົາອ້ອມຢູ່ລຸ່ມເລີຍເນາະ ຈະບໍ່ມີລົມພັດ. ຊາວບ້ານກໍໃຊ້ນ້ຳກໍສະບາຍ ເພາະວ່າມັນເປັນນ້ຳຫ້ວຍອ້ອມເດ້. ແຕ່ວ່າຢູ່ນີ້ເພິ່ນບອກວ່ານ້ຳບໍ່ຄ່ອຍພໍກັນຫັ້ນນະ ເພາະວ່າມັນເປັນນ້ຳບາດານຫັ້ນນະ ທີ່ຊາວບ້ານຕ້ອງປ້ຳ ສູບເອົານະເນາະ. ມັນບໍ່ຄ່ອຍຄ່ອນຂ້າງພໍກັນເນາະ ເນື່ອງຈາກວ່າຖ້າອະນາຄົດເນາະ ຕ້ອງມີແທ້ງ ແລ້ວກະຕ້ອງມີໄດປັ່ນຂຶ້ນເປັນແທ້ງໃຫຍ່ ໜ້າຈະພໍຢູ່ເນາະ. ແຕ່ວ່າຕອນນີ້ຊາວບ້ານຕ້ອງໄປອາບນ້ຳຫ້ວຍນຳເນາະ ແລ້ວກະເອົານ້ຳບາດານນີ້ມາໃຊ້ກິນເນາະ ມາກັ່ນຕອງ ເພາະວ່າຈະມີເຄື່ອງກອງນ້ຳທີ່ໂຄງການເພິ່ນເນາະ ແຕ່ລະອົງກອນເພິ່ນມາບໍລິຈາກຫັ້ນນະເນາະ ເປັນເຄື່ອງກອງນ້ຳເຊຣາມິກເນາະ ເອົາມາກັ່ນຕອງຫັ້ນນະ ເປັນນ້ຳສະອາດໃຫ້ຊາວບ້ານໄດ້ກິນເລີຍເນາະ. ອັນນີ້ແຫຼະເປັນພາບບັນຍາກາດເດີເນາະ ຢູ່ບ້ານຮ້າງເນາະ ທີ່ທຸກຄົນກໍຖາມເນາະ. ນີ້ ມື້ນີ້ເຮົາກໍມາໄຂຄຳຕອບເນາະ ຍ້ອນສາເຫດຫຍັງທີ່ເຂົາຕ້ອງຍ້າຍອອກມາ ແລະເຂົາຍ້າຍອອກມາເຂົາໄປຢູ່ໃສເນາະ. ນີ້ແຫຼະໝູ່ບ້ານທີ່ຊາວບ້ານເພິ່ນມາຢູ່ບ້ານໃໝ່ນີ້ ອັນນີ້ເປັນບ້ານໃໝ່ທີ່ຊາວບ້ານມາຢູ່. ເນາະ. ໂອ້ໂຫ ເນາະ ເພິ່ນຈະເຮັດປູກມັນເນາະ ຈະປູກມັນ ພື້ນທີ່ກໍຈະກວ້າງກວ່າກັນເນາະ ຊາວບ້ານສາມາດປູກຝັງກໍງ່າຍຂຶ້ນຢູ່ເນາະ ເພາະວ່າມັນຕິດຖະໜົນໃຫຍ່. ອີກບໍ່ດົນໄຟຟ້າກໍຈະເຂົ້າມາແລ້ວເນາະ ຈະເຂົ້າມາແລ້ວ. ນີ້ມີແຕ່ເສົາ ບໍ່ດົນເພິ່ນກໍໄດ້ໃຊ້ໄຟຟ້າແລ້ວເນາະ. ເນາະ ເອົາ ບາງຄົນກໍບອກວ່າ ໂອ້ ຍ້ອນວ່າບໍ່ມີ Free Fire ຫຼິ້ນເນາະ ເຂົາຈຶ່ງຍ້າຍອອກເນາະ. ອັນນັ້ນກໍເປັນໄວລຸ້ນເພິ່ນຊິຕອບເນາະ ໃນຄຳຖາມເນາະ ຄຳຖາມຕ່າງໆທີ່ FC ໄດ້ຖາມຢູ່ໃນ TikTok ເດ້ເນາະ ກໍມີເນາະ ມີປະມານ 1000 ກວ່າຄຳຖາມ ເຮົາຕອບບໍ່ໄດ້ເລີຍເນາະ ມັນຫຼາຍໂພດເນາະ ເຮົາກໍຕອບບໍ່ໄຫວ. ເຮົາກໍພະຍາຍາມບອກ FC ວ່າ ຖ້າ FC ຕ້ອງການຄຳຕອບກໍໃຫ້ມາເບິ່ງທາງ YouTube ເນາະ ແຕ່ວ່າເຮົາຕອນນັ້ນກໍຍັງຕັດຕໍ່ວິດີໂອຍັງບໍ່ທັນ ເພາະວ່າເຮົາກໍບໍ່ໄດ້ຕັ້ງໃຈນະເນາະ ບໍ່ໄດ້ຕັ້ງໃຈວ່າກະແສຕອບຮັບຈະມາຫຼາຍປານນັ້ນນະເນາະ. ເຮົາກໍບໍ່ໝັ້ນໃຈເລີຍ ເຮົາກໍລົງໄປຊື່ໆຫັ້ນແຫຼະເນາະ ລົງໄປເນາະ ພໍແກ້ເຫງົາວ່າຊັ້ນ ແຕ່ວ່າເມື່ອເຮົາລົງໄປກໍເຫັນວ່າ FC ໃຫ້ຄວາມສົນໃຈຫຼາຍເນາະ ກໍຍອດວິວປະມານ 2 ລ້ານປາຍພຸ້ນແຫຼະເນາະ. ກໍຄຳຖາມກໍຫຼາຍແຮງເນາະ. ອັນນີ້ເປັນຄອກງົວເດີ ຄອກງົວນ້ອຍໆ ແຕ່ເພິ່ນເຮັດນີ້ ບ່ອນລ້ຽງງົວເນາະ ໜອງປາເດ້ເນາະ ນີ້. ບ້ານໃຫຍ່ ຄ່ອນຂ້າງໃຫຍ່ເດ້ບ້ານໂຕນີ້ ເພາະວ່າຄົນຢູ່ໃນໝູ່ບ້ານກໍຫຼາຍເດ້ ແຕ່ວ່າເຮືອນຈະຫ່າງກັນ ບ້ານໃໝ່ນີ້ ນີ້ເນາະ ເພາະວ່າຄົນສ່ວນຫຼາຍເຂົາຈະເຂົ້າໄປຢູ່ໃນເຮືອນເນາະ ເຂົ້າໄປໃນເຮືອນນະ ເພາະວ່າອາກາດມັນໜາວເດ້. ແຕ່ວ່າເຮືອນຢູ່ນີ້ເພິ່ນຍັງຕຳເຂົ້າຢູ່ນີ້ ນີ້ຄົກມອງນີ້ ຄົກມືໂຕນີ້ ຄົກຕຳເຂົ້າເພິ່ນນີ້ແຫຼະ ສາກຕຳເຂົ້າ. ປັນສ່ວນ ນຽດເນາະ ໜາວເນາະ ຜິງໄຟເນາະ ເພິ່ນຜິງໄຟຢູ່ໃນນີ້. ອັນນີ້ເປັນຄົກຕຳເຂົ້າ ບໍ່ໄດ້ຕຳເຂົ້າບໍ່ມື້ນີ້? ບໍ່ໄດ້ຕຳເຂົ້າບໍ່? ປັນສ່ວນ ປັນສ່ວນບໍ່ໄດ້ຕຳເຂົ້າບໍ່? ແຕ່ວ່າຕຳແລ້ວເນາະມື້ນີ້ເນາະ. ອໍ ຕຳແລ້ວ. ພໍດີມາແວະຢູ່ເຮືອນອ້າຍເພິ່ນ ເລີຍເຫັນຄົກຕຳເຂົ້າ ກໍເລີຍມາແວະ ແຕ່ບໍ່ເຫັນເພິ່ນຕຳເຂົ້າ. ມາຫາຫຼິ້ນມາທ່ຽວເນາະ ມາເລາະເບິ່ງວິຖີຊີວິດຊາວບ້ານເຮົາ ເນາະ. ໄດ້ຫຍັງກິນເຂົ້າແລງມື້ນີ້ຫະ? ກິນແລ້ວ ແລ້ວ. ເອົາ ປັນສ່ວນ ປັນສ່ວນ ສະບາຍດີ ກຳລັງມາແຕ່ໄຮ່ເນາະ. ແມ່ນໆ ຍັງເຄື່ອງຍັງບໍ່ທັນໄດ້ແກ່ຊ້ຳ. ໄດ້ເສື້ອງາມແທ້ ເຄີຍໄປເຮັດວຽກຢູ່ໂຄງການເນາະ ຄືໄດ້ເສື້ອງາມ. ແມ່ນ ນີ້ຂອງພີ່ອ້າຍໃຫ້. ພີ່ອ້າຍໃຫ້ເນາະ. ແມ່ນ. ໄດ້ໃສ່ເນາະ. ມັນຖືກຢູ່ພະລັງງານ. ເຮົາຍ້າຍອອກມາຢູ່ນີ້ໄດ້ຈັກປີແລ້ວ? ສາມ. ໂອ້ ໄດ້ 3 ປີແລ້ວ. ແມ່ນ. ຍ້າຍອອກມາແຕ່ບ້ານເກົ່າເນາະ. ແມ່ນ. ເດືອນໃດຍ້າຍຊິໄປມ້າງເຮືອນບ້ານເກົ່ານະ? ຈັ່ງວ່າແຫຼະ ສຸດເຂົາ. ສຸດເຂົາເນາະ. ເຮືອນເຈົ້າຫັ້ນຍ້າຍອອກມາແລ້ວ? ຍັງ. ກໍຍັງ ເຮືອນເກົ່າຍັງ ບ້ານເກົ່າ. ແຕ່ວ່າບໍ່ໄດ້ມ້າງເນາະ. ຍັງ. ປີໃດຊິໄປມ້າງ? ປີໜ້າແລ້ວຈັ່ງມ້າງ. ປີໜ້າເນາະ. ເຮັດບຸນແລ້ວ. ປີໜ້າເດືອນຫຍັງ? ບໍ່ຈັກແລ້ວ ເນາະ. ແຕ່ວ່າປີໜ້າເນາະ. ຮະ? ບໍ່ຈັກ. ເນາະ ເອົາ ດຽວມາແວະມາຫຼິ້ນນຳເດີ. ໂດຍໆ ຢູ່ແຂງແຮງເດີ. ເນາະ ດຽວຊິກັບກ່ອນ. ເອົາເນາະ ເນື່ອງຈາກວ່າ FC ຖາມຫຼາຍຢູ່ TikTok ເນາະ. ເອົາເນາະ ຂອບອົກຂອບໃຈສຳລັບອ້າຍເພິ່ນເດີເນາະ. ມີໂອກາດມາແວະມາຊົມວິຖີຊີວິດຊາວບ້ານຕຸງແຕງເນາະ ທີ່ເປັນບ້ານຈັດສັນໃໝ່ນີ້. ໂອ້ ນີ້ເພິ່ນກຳລັງອັນນີ້ເດ້ນີ້ ເພິ່ນກຳລັງເກີດລູກເດ້ນີ້. ເປັນເຮືອນເນາະ ເປັນເຮືອນສຳລັບເມຍເພິ່ນເກີດລູກເດີໂຕນີ້ເນາະ. ຖ້າເມຍເພິ່ນເກີດລູກນີ້ ເພິ່ນຈະມາໃຫ້ຢູ່ນີ້ເດ້ເນາະ. ຈະໃຫ້ຢູ່ນີ້ກ່ອນນີ້ເນາະ. ຢູ່ນີ້ແຫຼະ ໃຫ້ພັກຢູ່ນີ້ເນາະ ກິນນ້ຳ ດັງໄຟຢູ່ນີ້ແຫຼະເນາະ ເອົາລູກເອົາເຕົ້າຢູ່ນີ້ແຫຼະ. ຈະເຂົ້າເຮືອນບໍ່ໄດ້ເດ້ເນາະ. ຈະໃຫ້ຢູ່ນີ້ກ່ອນ ແລ້ວຫຼັງຈາກປະມານອາທິດໜຶ່ງນີ້ແຫຼະເນາະ ເຮົາກໍບໍ່ແນ່ໃຈເດີ ຄ່ອຍໃຫ້ເຂົ້າໄປຢູ່ໃນເທິງເຮືອນເນາະ. ອັນນີ້ເປັນວັດທະນະທຳເພິ່ນເດ້ເນາະ ຂອງຊົນເຜົ່າອັນປາໂກະເພິ່ນເນາະ. ນີ້ແຫຼະ ເອື້ອຍເພິ່ນນະ ກຳລັງເກີດລູກ ໃຫຍ່ແລ້ວເນາະ ເກີດແລ້ວຂຶ້ນເທິງເຮືອນເນາະ. ຫຼັງຈາກອອກຕົວນີ້ໄປພັກຢູ່ນີ້ກ່ອນເນາະ ພັກຢູ່ນີ້ກ່ອນ ອີກປະມານ 20 ກວ່າວັນ 30 ວັນ ແລ້ວຄ່ອຍໃຫ້ຂຶ້ນໄປເທິງເຮືອນຕົວນັ້ນໄດ໋ເນາະ. ເນາະ ນີ້ແຫຼະເດີ FC ເນາະ ອັນນີ້ກໍເປັນພາບບັນຍາກາດໜຶ່ງເດີເນາະ ທີ່ເຮົາກໍໄດ້ນຳພາທຸກຄົນກໍມາທ່ຽວມາຊົມໝູ່ບ້ານໃໝ່ ເນາະ ຂອງບ້ານລ້າງເນາະ ບ້ານຮ້າງເດີ ທີ່ຊາວບ້ານຍ້າຍອອກມາແຫຼະເນາະ ບ້ານຕຸງແຕງເນາະ ເມືອງສະໝວຍ ແຂວງສາລະວັນເດີເນາະ. ນີ້ແຫຼະ ພາທຸກຄົນມາທ່ຽວມາຊົມມາເບິ່ງເນາະ ບາງຄົນກໍຢາກເຫັນເນາະວ່າບ້ານໃໝ່ເຂົາເປັນແນວໃດ ເຂົາມາຢູ່ກັນເປັນແນວໃດເນາະ ເຂົາຍ້າຍຍ້ອນສາເຫດອີ່ຫຍັງ ເຮົາກໍໄດ້ພາທຸກຄົນມາເບິ່ງແຫຼະເນາະ. ອັນນີ້ກໍຄິດວ່າໜ້າຈະເປັນຄຳຕອບສ່ວນໜຶ່ງຂອງ FC ເດີເນາະ ເນາະ ພາທຸກຄົນມາທ່ຽວມາຊົມວິຖີຊີວິດຂອງຊົນເຜົ່າປາໂກະເພິ່ນເນາະ ເນາະ ນີ້ແຫຼະ ອັນນີ້ກໍເປັນພາບບັນຍາກາດຍາມແລງເນາະ ພາບບັນຍາກາດຍາມແລງເນາະ ເພິ່ນກຳລັງເຮັດໄຮ່ເຮັດນາເນາະ. ເອົາເນາະ ສຳລັບບັນຍາກາດໃນບ້ານຕຸງແຕງເນາະ ຄິດວ່າເຮົາກໍຈະຖ່າຍທອດໃຫ້ FC ໄດ້ເບິ່ງສ່ຳນີ້ແຫຼະເນາະ. ອັນນີ້ກໍຫວັງວ່າຈະເປັນຄຳຕອບສ່ວນໜຶ່ງໃຫ້ກັບທຸກຄົນເດີເນາະ ທີ່ໄດ້ເບິ່ງວິດີໂອຂອງ FM ວິຖີໄທບ້ານເນາະ. ຫວັງວ່າວິດີໂອນີ້ເນາະ ຈະເປັນຄຳຕອບໃຫ້ FC ທຸກຄົນເນາະ. ເອົາເນາະ ສຳລັບມື້ນີ້ເຮົາກໍຄິດວ່າຈະເດີນທາງກັບເມືອທີ່ພັກກ່ອນເດີເນາະ. ເຮົາກໍຈະຝາກທຸກຄົນກໍຢ່າລືມທີ່ຈະກົດໄລ້ ກົດແຊ ກົດຕິດຕາມ ກົດກະດິ່ງ ເພື່ອຕິດຕາມວິດີໂອເນາະ ຂອງ FM ວິຖີໄທບ້ານເນາະ ເພື່ອເຮົາຈະໄດ້ມີໂອກາດໄດ້ເຫັນວິດີໂອໃໝ່ໆອອກມາເນາະ ໃຫ້ FC ໄດ້ເບິ່ງໄດ້ເຫັນ. ເອົາ ສຳລັບວິດີໂອນີ້ເຮົາກໍຈະຂໍຈົບພຽງເທົ່ານີ້ກ່ອນເດີເນາະ. ບາຍບາຍ ຂອບໃຈຫຼາຍໆ.